ວັດຫວຽດ. ໂອ້ ງາມອີ່ຫຼີວັດຫວຽດນີ້ ຮຸ່ງເຮືອງເຫຼືອງເຫຼືອງເນາະ. ເຂົາກໍຊິຕຽມໃສ່ນີ້ແຫຼະ ປາກເຊແທ້ໆ ແມ່ນໂຕນີ້ເຈີກັນນີ້. ນີ້ປາກມັນ ເຊ ໃຜຢາກເຫັນປາກເຊ ແມ່ນຢູ່ນີ້ ນີ້ເດີ ປາກເຊພີ່ນ້ອງ ໃຜຢາກເຫັນປາກເຊ ມັນມາພົບກັບນ້ຳຂອງຢູ່ນີ້ແຫຼະ. ປາກເຊມີຄຳຕອບຢູ່ນີ້ແຫຼະ. ອັນນີ້ມາໄຫວ້ພະຢູ່ວັດສົບເຊນີ້ ອົງສິ່ງສັກສິດ ມາຂໍພອນນຳເພິ່ນ ໃຫ້ຢູ່ດີມີແຮງ. ວັດຈີນເນາະ. ສາທຸເດີ ຂ້າຖືກລອດຕະລີເດີມື້ນີ້. ຫວຽດກໍຖື ມາຄູ່ປີເດ້ຢູ່ນີ້ເນາະ ປີນັ້ນເຮົາກໍມາ ສົບເຊ ປາ ເຂົາກໍບໍ່ສູ່ຂຶ້ນມາດອກ. ເຂົາບໍ່ໄດ້ຫາປາເນາະ ແຖວນີ້ເນາະ ແຖວປາກເຊນີ້ເນາະ. ຊ່ວງເຮືອນີ້ມາເຖິງກັນຢູ່ນີ້ແຫຼະເນາະ. ແມ່ນ. ໂອ້ຍ ຕອນຊ່ວງເຮືອນ້ຳເຕັມເດ້ໜ້ອຍ. ນ້ຳເຕັມຝັ່ງພຸ້ນແຫຼະ ຍັງເຫຼືອແຕ່ພັກດຽວຫັ້ນ ເຂົາຢືນຢູ່ລຸ່ມຫັ້ນ ນ້ຳຫຼາຍ. ອັນນີ້ພູມະໂລງ ບໍ່ ແມ່ນ ພູສາເຫຼົາ. ແມ່ນແລ້ວເນາະ ພູສາເຫຼົາ ພູມະໂລງ. ນີ້ຄືປາກເຊເດີພີ່ນ້ອງ. ອັນນັ້ນແມ່ນຂົວຝັ່ງນັ້ນ ອັນນັ້ນຝັ່ງນັ້ນ. ນີ້ເດີ ໃຜບໍ່ທັນເຫັນປາກເຊຢູ່ນີ້ເດີ ປາກເຊ ປາກເຊມີຄຳຕອບ. ອັນນັ້ນຂົວຂ້າມແມ່ນ້ຳຂອງ. ແມ່ບ້ານກໍຟ້າວແຮງ ຈອດເພິ່ນກໍຫວີຜົມວັບໆມານະ. ງາມອີ່ຫຼີ. ຕົ້ນໂພຕົ້ນໄຮນີ້ ຮົ່ມເຢັນຂະໜາດ. ຕອກໄປທາງພີ້ບໍ່ຢາກແຈ້ງປານໃດ ຕາເວັນມັນສ່ອງເດ້. ນ້ຳບົກລົງຫຼາຍເນາະ ແບບວ່າ ພຸ້ນເດ້ ຄອນພະເພັງລີພີໄປທາງພຸ້ນໄດ໋. ວ່າຊິໄປວັດພູກໍບຸນບໍ່ຮອດພີ່ນ້ອງເອີຍ ຊິໄດ້ກັບແຫຼະມື້ນີ້. ເຮືອແພເຂົາເຈົ້ານອນຢູ່ຫັ້ນເນາະ. ອັນນັ້ນແມ່ນພູບາຈຽງ. ອັນນັ້ນແມ່ນພູມະໂລງເນາະ ພູມະໂລງກັບພູນາງນອນນີ້ເດ້ ຄືໄດ໋ ຄືນາງນອນເດ້. ຄືຂະໜາດເນາະ ພູນາງນອນເນາະ. ໂອ້ ຢູ່ພີ້ພູນາງນອນເນາະ. ນີ້ ເຮົາລະວ່າຕົວພູນ ພູນາງນອນເດ້ ຄືຂະໜາດເລີຍ. ເດ້ ພູນາງນອນເດ້ ອັນນີ້ພູນາງມະໂລງນີ້ ໂຕນີ້ນີ້ ພູນາງມະໂລງ. ປ້າ ຄັກເນາະ ຂອງຢູ່ນີ້ກວ້າງເນາະ ໄອ້ຄັນເນາະ. ຢູ່ສະຫວັນຄືບໍ່ກວ້າງວະ? ບໍ່ ຢູ່ສະຫວັນນະ ຄືວ່າມັນນ້ຳຊິບໍ່ບົກຈັ່ງໃດແຫຼະ. ພຸ້ນແຫຼະ ນີ້ກໍໄປສະພາຍພຸ້ນແຫຼະ. ມາດູຊິຖ່າຍຮູບໃຫ້ນີ້ນະ. ລືມບອກພີ່ນ້ອງ ອັນນີ້ແມ່ນເຊໂດນເດີ ມີແຕ່ວ່າສົບເຊ ສົບເຊ. ອັນນີ້ແມ່ນເຊໂດນເດີພີ່ນ້ອງເດີ. ນີ້ງາມອີ່ຫຼີແລ້ວ. ໂອ້ຍ ອັນນັ້ນແມ່ນຂົວເຫຼັກແຕ່ກີ້ ດຽວນີ້ເປັນຂົວຫີນລະ. ຖ່າຍມາທາງນີ້ງາມເນາະ. ຄົນມາຫຼາຍ ມາຂໍພອນ. ວັດຫວຽດ ວັດສົບເຊ ເຢັນດີ.